ມັນບໍ່ມີໃຫ້ເຫັນກັນທຸກມື້. ໃຜຊິຄິດວ່າຈະມີມື້ທີ່ບໍ່ໄດ້ຈັດບຸນສົງການ, ສະໜາມບິນຈະຮ້າງ, ບ້ານເມືອງຈະເຫງົາ, ແຕ່ເຮົາຍັງຢູ່ບ່ອນນີ້. ແຕ່ຄາວຍັງນ້ອຍ, ພໍ່ແມ່ເຄີຍບອກວ່າ ໃຫ້ລູກຕັ້ງໃຈຮຽນໜັງສືໃຫ້ເກັ່ງໆ, ຈະໄດ້ມີວຽກດີໆ ແລະ ຈະໄດ້ອອກໄປທ່ຽວ, ໄປທ່ຽວນຳວຽກນຳວາຫັ້ນນະ. ແຕ່ກໍມີຢ່າງໜຶ່ງທີ່ຄືກັນ. ເຖິງວ່າຈະບໍ່ໄດ້ເຮັດວຽກແບບນັ້ນ, ແຕ່ເຮົາກໍທ່ຽວໄດ້, ທ່ຽວໃນແບບຂອງເຮົາ, ຕາມທາງຂອງເຮົາ. ໂອ້ໂຫ ແຮງ ແຮງ. ທຣິບນີ້ເຮົາຈະພາໄປທ່ຽວໃຕ້, ໂດຍເລີ່ມອອກເດີນທາງຕັ້ງແຕ່ຫຼວງພະບາງຈົນຮອດປາກຊອງ, ໄປນອນໂຮມສະເຕຊິກໆຄົນດຽວ. ເຮົາມາຮອດນະຄອນຫຼວງຕອນຄ່ຳໆ, ພ້ອມກັບມີຄົນໃຈດີພາມາເລາະ ກັບໝູ່ທີ່ບໍ່ໄດ້ພົບກັນໃນຮອບຫຼາຍປີ. ນະຄອນຫຼວງໃນຫົວຕອນນັ້ນຄືແບບເປັນເມືອງທີ່ບໍ່ຄ່ອຍມີແຜນຢາກມາປານໃດ, ຮູ້ສຶກວ່າເວລາມັນໄປໄວເກີນໄປ. ແຕ່ມາຮອບນີ້ອາດຈະເປັນຍ້ອນທີ່ຜ່ານມາເຮົາມາແບບບໍ່ແມ່ນນັກທ່ອງທ່ຽວ, ແຕ່ເທື່ອນີ້ເຮົາມາແບບນັກທ່ອງທ່ຽວເຕັມຕົວ, ເລີຍຮູ້ສຶກດີໄປອີກແບບ. ນະຄອນຫຼວງມັນກະມີມຸມທີ່ຊາຢູ່ໃດ໋. ຢູ່ນະຄອນຫຼວງມີຄາເຟທີ່ໜ້າສົນໃຈຫຼາຍແຫ່ງ, ບໍ່ວ່າຈະເປັນຄາເຟທີ່ຕົບແຕ່ງສະໄຕຈີນໆ, ຄາເຟທີ່ເປັນຕຽງນອນທີ່ທຸກຄົນສາມາດໄປນັ່ງນອນໂງ່ໆໄດ້ໝົດມື້, ຄາເຟທີ່ເຕັມໄປດ້ວຍລົດຄລາສສິກ, ຄາເຟສະໂລບາທີ່ເນັ້ນກາເຟແຊບໆ, ມີທັງຄາເຟທີ່ໂປຣເຊສກາເຟເອງ ແລະ ດຣິບໃຫ້ກິນພ້ອມ, ສອນເລື່ອງກາເຟພ້ອມ ແລະ ໄດ້ຂອງຝາກກັບບ້ານພ້ອມ. ຖິ້ມຄາເຟໄປທາງຫຼັງ ແລະ ໄດ້ເວລາເດີນທາງໄປສະຫວັນນະເຂດ ເພາະວ່າເຮົາມີງານທີ່ຈະໄປຖ່າຍຕໍ່ຢູ່ຫັ້ນ. ເປີດເມນູແລກດ້ວຍຈຸ້ມຈີນລົດເດັດນະແດນສະຫວັນ. ແຊບຖືກປາກບໍ່ແພ້ແດນມັງກອນເລີຍ. ອາຫານຂຶ້ນຊື່ອີກຢ່າງໜຶ່ງຂອງສະຫວັນ ເມື່ອໄດ້ມາຕ້ອງໄດ້ມາລອງແທ້ໆ ອັນນີ້ນະ ກໍຄືເຂົ້າປຽກປາ. ບອກເລີຍໂຄດມັກອະ. ຫ່າງຈາກທີ່ພັກໄປບໍ່ເກີນ 2 ກິໂລແມັດ ກໍຈະພົບກັບເມືອງເກົ່າ ເຊິ່ງຈະມີຕຶກອາຄານເກົ່າໆຫຼາຍແຫ່ງ ອອກສະໄຕແນວຝຣັ່ງເສດ ທີ່ຈະຖືກນຳມາຣີໂນເວດເພື່ອເຮັດເປັນຮ້ານຄາເຟ, ຮ້ານບາຫຼາຍບ່ອນ. ມີທັງໂຮງໜັງເກົ່າ ແລະ ມີໂບດ. ລາວຈະເລີນເປັນອີກບ່ອນໜຶ່ງທີ່ໜ້າມາຖ່າຍຮູບຫຼາຍໆ. ເປັນໂຮງໜັງເກົ່າທີ່ຖືກນຳມາຣີໂນເວດເຮັດເປັນຮ້ານອາຫານ, ຮ້ານບາ ສະໄຕວິນເທດ ທີ່ຖ່າຍຮູບບ່ອນໃດກໍງາມໄປໝົດ. ບາງສະຖານທີ່ກໍໄດ້ຮັບອິດທິພົນມາຈາກຫວຽດນາມມາເຕັມໆເລີຍ, ກໍບໍ່ແປກທີ່ຢູ່ຕິດກັບຫວຽດນາມ. ເຂົາເຈົ້າບອກວ່າສະຫວັນນະເຂດແຕ່ກ່ອນເປັນໜຶ່ງໃນເມືອງທີ່ຈະເລີນທີ່ສຸດໃນປະເທດລາວ. ກໍແປກໃຈຢູ່ທີ່ບໍ່ຄ່ອຍເຫັນຄົນມາທ່ຽວຣີວິວ. EP ຕໍ່ໄປເຮົາຈະໄປເດີລືບ ຢູ່ທີ່ປາກຊອງ ແຂວງຈຳປາສັກ ໄປນອນໂຮມສະເຕ. ຝາກຕິດຕາມກັນ EP ຕໍ່ໄປເດີ້.